ສະບາຍດີພີ່ນ້ອງເນາະ, ພົບກັບອາລີຟາມໄກ່ຕໍ່ອີກເຊັ່ນເຄີຍເນາະ. ມື້ນີ້ອາລີກະຊິມາຊ່ວຍພໍ່ແມ່ສັກເຂົ້າໄຮ່ເນາະພີ່ນ້ອງເນາະ. ອັນນີ້ຈະເປັນເຂົ້າປູກແບບນີ້. ໂຕນີ້ເຮົາຜະສົມຢາລຽບຮ້ອຍເນາະ, ພ້ອມປູກລຽບຮ້ອຍ. ແລ້ວເຮົາມາເບິ່ງນຳກັນວ່າຊິແລ້ວຈັກໂມງເນາະ. ຕອນນີ້ມີຢູ່ ເບິ່ງ ຄົນສັກມີສາມເນາະ ແລ້ວກໍຄົນໃສ່ມີສາມ. ມາເບິ່ງວ່າຊິແລ້ວຈັກໂມງທຸກຄົນ ແລ້ວໃຊ້ເວລາຈັກມື້ ເຂົ້າຈຶ່ງຈະອອກ ຈຶ່ງຈະງາມເນາະ. ມາເບິ່ງນຳກັນພີ່ນ້ອງ. ເຂົ້າປູກໂຕນີ້ ຜະສົມກັບຢາໂຕນີ້ ໂຟລິດອນເນາະ, ບໍ່ໃຫ້ມົດ ບໍ່ໃຫ້ແມງໄມ້ ຫຼືວ່າປວກມາຕອມ. ພໍ່ກຳລັງເຮັດຫຼຸມ. ຜູ້ນີ້ຜູ້ກາງໆ ລາວມີປະສົບການເນາະ, ເຮັດໄຮ່ທຸກປີ ເປັນຄົນຢູ່ແຖວນອກກວ່ານີ້ທຸກຄົນເນາະ, ແລ້ວກໍຂຶ້ນມາຊ່ວຍເນາະ, ເປັນເມຍຂອງນ້ອງພໍ່ເນາະ, ນ້ອງຊາຍພໍ່ເນາະ, ແມ່ອາວເນາະ. ອັນນີ້ຈະເປັນແມ່ອາລີເນາະ, ອັນນີ້ຈະເປັນໄທບ້ານນີ້ມາຊ່ວຍເນາະ. ມາເບິ່ງເນາະ, ຄວາມກວ້າງກະຢູ່ທີ່ເຄິ່ງເຮັກຕາພີ່ນ້ອງເນາະ, ໂຕນີ້ ແລ້ວກໍມາບ່ອນນີ້ ທາງນີ້. ການສັກເຂົ້າໄຮ່ມັນຕ້ອງມີປະສົບການ ແລະ ເຄີຍເຮັດມາກ່ອນເນາະທຸກຄົນ. ສຳລັບຄົນທີ່ບໍ່ເຄີຍເຮັດ ແລະກະບໍ່ເຄີຍໄດ້ທົດລອງ ຈະເຮັດໄດ້ຍາກ. ທຸກຄົນເບິ່ງຄືຈະງ່າຍໆ ແຕ່ວ່າການເຮັດນີ້ມັນຍາກຫຼາຍເນາະ. ອາລີໄດ້ລອງໄປແລ້ວທຸກຄົນ ເພາະວ່າເຂົາເຈົ້າຈະໄດ້ກະໄລຍະການສັກ ແລ້ວກະຄົນທີ່ໃສ່ກໍຕ້ອງຮູ້ວ່າຕ້ອງໃສ່ປະມານເທົ່າໃດ, ບໍ່ໃຫ້ໜ້ອຍເກີນໄປ ແລ້ວກະບໍ່ໃຫ້ຫຼາຍເກີນໄປພີ່ນ້ອງເນາະ, ມັນເປັນແບບນີ້. ປີນີ້ຄົນມາຊ່ວຍຖືວ່າໜ້ອຍຜິດປົກກະຕິພີ່ນ້ອງ, ເພາະວ່າຊ່ວງນີ້ເປັນຊ່ວງທີ່ວ່າເຂົາເຈົ້າຈະເຮັດພ້ອມໆກັນເນາະ. ຫຼັງຈາກທີ່ເຮັດພ້ອມກັນແລ້ວ ຊາວບ້ານກໍຈະແຍກຍ້າຍກັນໄປຊ່ວຍຜູ້ນັ້ນຊ່ວຍຜູ້ນີ້. ແລ້ວກະບ່ອນທີ່ອາລີຢູ່ບ່ອນນີ້ກະມີມາຊ່ວຍຢູ່ທີ່ເຈັດຄົນ ແລ້ວກະເປັນ 10 ຄົນກັບອາລີ ແລ້ວກະພໍ່ແມ່ເນາະ. ສະໄໝກ່ອນອາລີກະບໍ່ເຄີຍໄດ້ເຮັດ ແລ້ວກະບໍ່ໄດ້ສຳຜັດຄວາມທຸກຍາກໃນການເຮັດໄຮ່ເຮັດນາເຮັດສວນແບບນີ້ທຸກຄົນ. ເວລາມີເຂົ້າມີນ້ຳກິນກະເຫັນແບບວ່າເຊີຍໆເນາະ ແລ້ວກະບໍ່ເຫັນ ບໍ່ຮູ້ທີ່ໄປທີ່ມາຂອງມັນ ຈົນກວ່າໃຫຍ່ມາ ແລ້ວກະໄດ້ເຮັດມັນກັບຕົວເອງ ໄດ້ຮູ້ຄຸນຄ່າຂອງຄຳວ່າເຂົ້າເປືອກ ເຂົ້າສານ ຫຼືວ່າເຂົ້າໜຽວນີ້ແຫຼະທຸກຄົນ. ເນາະ, ມັນມີຄຸນຄ່າຕໍ່ຄົນທີ່ເຮັດ. ໃຊ້ເວລາ 2 ຊົ່ວໂມງທຸກຄົນ, 2 ຊົ່ວໂມງພໍດີແລ້ວເນາະ. ລ້າງຕາກແດດ ພໍດີແລ້ວບ່ອນນີ້ທຸກຄົນ. ແລ້ວລະ ຍັງແຕ່ປູກສາລີບ່ອນນີ້ເດີ. ປູກສາລີປະມານ 3 ໄຮ່ເນາະ, ເອົາໄວ້ໃຫ້ໄກ່ເນາະ. ອັນນີ້ຈະເປັນຄອກໄກ່ຂອງອາລີເອງ. ບ່ອນນີ້ຊົ່ວໂມງດຽວກໍຮອດ ກໍໝົດແລ້ວພີ່ນ້ອງ. ບ່ອນນີ້ໜ້ອຍດຽວຊື່ເນາະ. ມັນມາອີກແລ້ວທຸກຄົນ. ຫຼັງຈາກທີ່ອາລີໄປຕໍ່ໄກ່ເນາະ, ບໍ່ຮອດ 15 ນາທີທຸກຄົນ, ຝົນລົງບັກແຮງ. ຕອນນີ້ກໍມາແລ້ວ, ອາລີກັບມາຕູບນີ້ເນາະ, ມາຢູ່ຕູບນີ້. ຕອນນີ້ມາອີກແລ້ວພີ່ນ້ອງ. ໂອ້ຍເນາະ, ຈັ່ງແມ່ນຊ່ວຍເນາະມື້ນີ້ເນາະ. ດຽວໃຫ້ທຸກຄົນເບິ່ງບັນຍາກາດກ່ອນ, ໃຫ້ເບິ່ງບັນຍາກາດຍາມຝົນເນາະພີ່ນ້ອງເນາະ. ໂອ້ ຄັກ ແຕ່ວ່າເສຍດາຍຝົນມາມື້ນີ້ນະ. ນີ້ແຫຼະພີ່ນ້ອງທີ່ເຂົາ ເພາະວ່າຟ້າຫຼັງຝົນຍ່ອມສວຍງາມສະເໝີເນາະ. ງາມແທ້ ງາມອີ່ຫຼີ ທຳມະຊາດບ້ານເຮົາເນາະ ທີ່ສຸດແລ້ວ. ຊູມໝອກໃຫ້ເບິ່ງເດີ. ໂອ້ ສຸດໆ.